ບາຍດີ ສະຫວັດດີຄັບ ສະບາຍດີເດີ ສະບາຍດີພີ່ນ້ອງຝັ່ງໄທ ແລະ ຝັ່ງລາວ. ວ້າ ແຕ່ພີ່ນ້ອງ ບ່າວກວ້າງສະອອນຖະໜົນຫົນທາງປະເທດໄທເດ້ ສະອອນຄັກສະອອນແນ່ພີ່ນ້ອງເອີຍ. ເບິ່ງນີ້ ຖະໜົນຫົນທາງສະດວກສະບາຍອີ່ຫຼີພີ່ນ້ອງເອີຍ. ປ້ອ ຖະໜົນຕ່າງຈັງຫວັດພີ່ນ້ອງເອີຍ ຖະໜົນຕ່າງຈັງຫວັດ ຖະໜົນຫຼວງຊົນນະບົດພີ່ນ້ອງ. ຄືຄັກຄືແນ່ແທ້ ປ້າຕິໂທ ຕາຄັກພີ່ນ້ອງເອີຍ. ປູຢາງແບບໜາໆເລີຍພີ່ນ້ອງ. ປ້າ ຂະໜາດຖະໜົນແທ້ ຖະໜົນຊົນນະບົດພີ່ນ້ອງ ຖະໜົນຊົນນະບົດຂອງປະເທດໄທນີ້ ປ້າຕິໂທ ເຫັນ ບ່າວກວ້າງເຫັນສະອອນ ສະອອນພີ່ນ້ອງ. ນີ້ ຕີເສັ້ນແບບເລື່ອງ ເສັ້ນເລນກໍຂາວຈຸນພູນເນາະພີ່ນ້ອງ. ປ້າໂທ້ ດີຄັກດີແນ່ອີ່ຫຼີພີ່ນ້ອງເອີຍ. ນີ້ເລີຍ ປ້າໂທ້ ເພິ່ນຄືມີເງິນມີຄຳ ເຮັດຖະໜົນຫົນທາງດີໆເນາະພີ່ນ້ອງ. ປ້າໂທ້ ດີອີ່ຫຼີອໍຫຼໍເນາະ. ກໍເລີຍຖ່າຍມາໃຫ້ FC ໄດ້ເບິ່ງນະພີ່ນ້ອງ. ຖະໜົນຕ່າງຈັງຫວັດເດີພີ່ນ້ອງ. ນີ້ແມ່ນຖະໜົນ ຈັກຈັງຫວັດຫຍັງແຫຼະ ບ່າວກວ້າງກະບໍ່ຄ່ອຍຮູ້ເນາະພີ່ນ້ອງ. ເລີຍເຫັນແລ້ວກໍສະອອນເນາະພີ່ນ້ອງ. ຖະໜົນຈັງຫວັດອີ່ຫຍັງເກາະ ອ່າງທອງບໍ ຫຼືອີ່ຫຍັງນັ້ນແຫຼະພີ່ນ້ອງເອີຍ. ໂອ້ ຫຼາຍຮູ້ແລ້ວພີ່ນ້ອງ ລາດບູລີເນາະ ລາດບູລີ. ນີ້ເລີຍພີ່ນ້ອງ ຖະໜົນຈັງຫວັດລາດບູລີນະພີ່ນ້ອງ. ເປັນຖະໜົນສີ່ເລນນະພີ່ນ້ອງ ແທ້ຖະໜົນຫຼວງຊົນນະບົດເນາະພີ່ນ້ອງ ທີ່ບ່າວກວ້າງອ່ານເບິ່ງເນາະ. ສີ່ເລນພຸ້ນເດ້ ປ້າໂທ້ ໄປທາງໃດມາທາງໃດກໍສະດວກສະບາຍຕົວະພີ່ນ້ອງເອີຍ. ຕ່າງຈາກຖະໜົນບ້ານບ່າວກວ້າງຫຼາຍພີ່ນ້ອງເອີຍ. ລີຫຼອມນີ້ ປ້າໂທ້ ສີ່ເລນອະຫຼອດເລີຍພີ່ນ້ອງ. ປະຊາຊົນກໍທ່ຽວໄປທ່ຽວມາສະດວກສະບາຍເລີຍພີ່ນ້ອງເອີຍ ພີ່ນ້ອງເອີຍ. ໂອ້ໂຫ ແບບ ຄືບ່າວກວ້າງນີ້ເປັນຄົນຕ່າງປະເທດ ຫຼືວ່າຄົນປະເທດເພື່ອນບ້ານນະພີ່ນ້ອງ. ຖະໜົນບ້ານບ່າວກວ້າງຍັງບໍ່ໄດ້ແບບນີ້ເດ້ ຍັງເປັນຂຸມ ເປັນຫຼຸມຂຸບຂັບຢູ່ນະພີ່ນ້ອງ. ອັນນີ້ຄືວ່ານຽບກິບເລີຍ ນຽບກິບເລີຍ. ນີ້ແທ້ຂະໜາດຖະໜົນຫຼວງຊົນນະບົດເດ້ພີ່ນ້ອງເອີຍ. ສວຍງາມເລີຍພີ່ນ້ອງເອີຍ ຄັກ ມາດຕະຖານ. ກະທີ່ຂັບລົດຜ່ານມາກະຍັງເຫັນ ຍັງເຮັດກະມີເນາະພີ່ນ້ອງ. ເພິ່ນກັດຈາກຖະໜົນເກົ່າ ຖະໜົນເກົ່າອອກ ເຮັດຖະໜົນໃໝ່ເສີມເຂົ້າໄປອີກເນາະພີ່ນ້ອງ. ນີ້ແຫຼະຄວາມສະດວກສະບາຍ ຄວາມທັນສະໄໝ ຄວາມຈະເລີນກ້າວໜ້າຂອງປະເທດໄທພີ່ນ້ອງ. ພັດທະນາດ້ວຍຖະໜົນຫົນທາງນີ້ເປັນໜ້າເປັນຕາແນ່ນອນເນາະ. ເພິ່ນກັບພັດທະນາບໍ່ຕ່າງຈາກໃນກຸງເທບນະພີ່ນ້ອງ ບໍ່ຕ່າງຈາກໃນກຸງເທບ. ທາງກຸງເທບກໍແຮ່ງສວຍງາມ ມີຖະໜົນສອງຊັ້ນ. ຂະໜາດຕ່າງຈັງຫວັດກໍຍັງມີຖະໜົນຫົນທາງທີ່ດີນະພີ່ນ້ອງ. ອີກປະມານ 10 ປີ ອາດຊິໄດ້ເຫັນສະພານລອຍ ຫຼືວ່າເຫັນຖະໜົນລອຍຟ້ານະພີ່ນ້ອງ ຫຼືວ່າເຫັນທາງດ່ວນເນາະ. ກັບແບບດຽວກັບເສັ້ນໄປໂຄລາດນະພີ່ນ້ອງ. ຕອນນີ້ເພິ່ນເປີດໃຫ້ໃຊ້ແລ້ວ M6 ເນາະພີ່ນ້ອງ ແບບຍາວໆເລີຍພີ່ນ້ອງ. ນີ້ຂະໜາດຕ່າງຈັງຫວັດເດ້ພີ່ນ້ອງເອີຍ. ນີ້ນະ ຄັນໃນກຸງເທບນີ້ ທາງໃດມີແຕ່ນີ້ ເຫັນບໍ່ພີ່ນ້ອງ? ນີ້ເພິ່ນເຮັດຖະໜົນໃໝ່ນະພີ່ນ້ອງ. ເພິ່ນກັດອອກຖະໜົນເກົ່າ ເພິ່ນເອົາຖະໜົນໃໝ່ປູຢາງນີ້ ເບິດສອງພາກທາງເລີຍເດ້. ນີ້ເພິ່ນເສີມ ເພິ່ນເພີ່ມເລນອີກເດ້ນີ້. ເພິ່ນລົງຢາງໃໝ່ແບບໜາແບບ 30 ເຊັນ ຫຼືວ່າ 20 ເຊັນນະພີ່ນ້ອງ. ນີ້ເພິ່ນປູຢາງເນາະ. ບ່າວກວ້າງກະເຫັນພໍດີນະພີ່ນ້ອງ ກໍເລີຍຖ່າຍມາໃຫ້ໄດ້ເບິ່ງໄດ້ຊົມ. ບາງທີຄົນຕ່າງຈັງຫວັດ ຫຼືວ່າຄົນຕ່າງຈັງຫວັດໄປຢູ່ໃນກຸງເທບ ກຸງໄທ ຫຼືວ່າຢູ່ໃນເມືອງຫຼວງນະພີ່ນ້ອງ ຢາກເຫັນບ້ານເຫັນເມືອງ ບ່າວກວ້າງກໍເລີຍຖ່າຍເພື່ອໃຫ້ FC ທາງກຸງເທບໄດ້ເຫັນ ຫຼືວ່າທາງບ້ານບ່າວກວ້າງໄດ້ເຫັນນະພີ່ນ້ອງ ວ່າຄວາມຈະເລີນ ຄວາມສີວິໄລຂອງປະເທດໄທ ຖະໜົນຫົນທາງເພິ່ນດີສ່ຳໃດເນາະ. ນີ້ຄືໄດ້ເຫັນແນ່ນອນເນາະ. ນີ້ເພິ່ນເຮັດ ນີ້ເຫັນບໍ່ພີ່ນ້ອງ ເພິ່ນເຮັດຖະໜົນໃໝ່ເດ້ ເພິ່ນປູຢາງແລ້ວ ເຫັນບໍ່ ສອງຟາກທາງເລີຍ. ນີ້ໆໆ ໜ້າຊິເປັນລົດບົດເນາະພີ່ນ້ອງ ລົດບົດ. ນີ້ ອັນນີ້ໜ້າຊິເປັນລົດປູຢາງເນາະພີ່ນ້ອງ ລົດລາດຢາງ. ນີ້ໆ ເຫັນບໍ່ ປາໂທ້ ພໍ່ອີ່ແມ່ເອີຍ ພໍ່ອີ່ແມ່ເອີຍເນາະ ມາເບິ່ງຫົນທາງນຳກັນພີ່ນ້ອງ. ບ່າວກວ້າງເປັນຄົນຕ່າງປະເທດ ຫຼືວ່າເປັນປະເທດເພື່ອນບ້ານຢູ່ ສປປ ລາວ ບໍ່ເຄີຍເຫັນຖະໜົນຫົນທາງດີປານນີ້ຈັກເທື່ອນະພີ່ນ້ອງ. ໄດ້ມາພົບມາພໍ້ປະເທດໄທນີ້ນະພີ່ນ້ອງ ເປັນຖະໜົນຫົນທາງທີ່ດີທີ່ສຸດເລີຍກໍວ່າໄດ້ໃນອາຊຽນ ຫຼືວ່າເຂດປະເທດເພື່ອນບ້ານເນາະພີ່ນ້ອງ. ນີ້ແຫຼະ ປາໂທ້ ສຸດຍອດອີ່ຫຼີພີ່ນ້ອງ ສີ່ເລນ ສີ່ເລນພີ່ນ້ອງ ແລ່ນສະດວກສະບາຍເດ້. ເບິ່ງແດ່ພີ່ນ້ອງເອີຍ ພີ່ນ້ອງເອີຍ ຄືມາຄັກມາແນ່ແທ້ ຖະໜົນຫົນທາງນີ້ພີ່ນ້ອງ ຢາກໄດ້ຈັກເລນຈັກໃດໄປໃສ່ບ້ານບ່າວກວ້າງເດ້ເນາະ. ໂອ້ໂຫ ພີ່ນ້ອງ ເກາະກາງກໍມີເດ້ພີ່ນ້ອງ ເກາະກາງ ເກາະກາງຖະໜົນ ເພິ່ນເທຄອນກຣີດພີ່ນ້ອງ ກໍມີຂ້າງຟຸດບາດເນາະພີ່ນ້ອງ. ສຸດຍອດເລີຍພີ່ນ້ອງ ເກາະກາງ ໄຟນີ້ 10 ເມັດເຫັນ 10 ເມັດເຫັນເລີຍພີ່ນ້ອງ 10 ເມັດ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 ເລີຍ ໄຟສ່ອງສະຫວ່າງຖະໜົນຫົນທາງ. ຕີເສັ້ນງາມອີ່ຫຼີພີ່ນ້ອງ ເປັນຕາສະອອນພີ່ນ້ອງເອີຍ ບ້ານເມືອງເພິ່ນ ຄວາມຈະເລີນ. ໃຜຢາກວ່າບ່າວກວ້າງບ້ານນອກກະຢ່ານະພີ່ນ້ອງ ບ້ານບ່າວກວ້າງບໍ່ໄດ້ມີແບບນີ້ເນາະພີ່ນ້ອງ. ວ່າບໍ່ມີກໍມີຢູ່ ແຕ່ມັນມີບໍ່ຫຼາຍເນາະພີ່ນ້ອງ ມີບໍ່ຫຼາຍຄືປະເທດໄທ. ປະເທດໄທນີ້ມີທຸກຊອກທຸກມຸມ ທາງໄປໄຮ່ໄປນາກໍມີເນາະພີ່ນ້ອງ ທາງໄປໄຮ່ໄປນາກໍປູຢາງ ຫຼືວ່າເທຄອນກຣີດເຂົ້າໄປ ທາງເຂົ້າໄປໄຮ່ເຂົ້າສວນກໍເທຄອນກຣີດເຂົ້າໄປ ຫຼືວ່າປູຢາງເນາະພີ່ນ້ອງ. ນີ້ ປາໂທ້ ໃຜຢາກວ່າບ່າວກວ້າງບ້າກໍບ້າເດ້ເນາະ ບໍ່ໄດ້ສົນເດ້ພີ່ນ້ອງ. ເຫັນຄວາມຈະເລີນນີ້ ເຂົາກໍຕ້ອງຖ່າຍມາວ່າປະເທດເພິ່ນຈະເລີນສ່ຳໃດເນາະ ຢາກໃຫ້ພີ່ນ້ອງວ່າທາງບ້ານບ່າວກວ້າງໄດ້ເຫັນເນາະພີ່ນ້ອງ ວ່າປະເທດໄທເພິ່ນຈະເລີນຂອງແທ້ແນ່ນອນ ແນ່ນອນເນາະພີ່ນ້ອງ. ນີ້ແຫຼະ ຄວາມຈະເລີນ ຄວາມຈະເລີນຂອງແທ້ນະພີ່ນ້ອງ. ນີ້ເພິ່ນບໍ່ໄດ້ໂອ້ອວດເດ້ນີ້ພີ່ນ້ອງເອີຍ ເພິ່ນບໍ່ໄດ້ໂອ້ອວດເດ້ ວ່າເພິ່ນມີຖະໜົນຫົນທາງທີ່ດີ ເພິ່ນບໍ່ເຄີຍໂອ້ອວດເດ້ວ່າ ເອີ ປະເທດຂ້ອຍມີຫົນທາງ ຖະໜົນຫົນທາງດີນະ. ນີ້ເພິ່ນບໍ່ເຄີຍໂອ້ອວດເດ້ພີ່ນ້ອງ ມີແຕ່ບ່າວກວ້າງຊິອວດປະເທດເພິ່ນເນາະພີ່ນ້ອງ ວ່າບ້ານເພິ່ນຖະໜົນດີ. ນີ້ຊິໄດ້ໂອ້ອວດ ບ່າວກວ້າງຊິອວດເນາະ ອວດຄົນຢູ່ບ້ານວ່າ ບ່າວກວ້າງໄດ້ເຫັນຖະໜົນດີ ໄດ້ຂັບລົດ ໄດ້ນັ່ງລົດແບບບໍ່ໄດ້ຕົກຂຸມຕົກບໍ່ເນາະພີ່ນ້ອງ. ອັນທີ່ສັ່ນໆນີ້ ມືບ່າວກວ້າງສັ່ນພີ່ນ້ອງ ຈັບກ້ອງບໍ່ດີ. ບໍ່ແມ່ນວ່າມີຂຸມເດ້ ບໍ່ໄດ້ມີຂຸມເດ້ນີ້ ບໍ່ໄດ້ມີຂຸມຈັກດີ້ເດ້ນີ້ນະ. ເບິ່ງດູ ເຈົ້າ ໂຫ ທາງເຫັນບໍ່ ເພິ່ນປູຢາງໃໝ່ ດຳປື້ໆ ເພິ່ນຍັງບໍ່ໄດ້ຕີເສັ້ນເດ້ນະ. ດຽວເພິ່ນຕີເສັ້ນຊິງາມເລີຍເດ້ ນຽບ. ທາງນີ້ເພິ່ນນະ ຍັງໜ້າຊິຍັງບໍ່ໄດ້ປູເນາະ ຫຼືວ່າເພິ່ນຍັງບໍ່ໄດ້ກັດຖະໜົນອອກເນາະ. ແຕ່ວ່າທາງນັ້ນເພິ່ນປູຢາງແລ້ວພີ່ນ້ອງ ປູຢາງກໍໜາໆເດ້ ປະມານ 30 ຫຼື 20 ເຊັນພຸ້ນນະ. ເພິ່ນເທຄອນກຣີດບໍ່ຕ່ຳກວ່າ 40 ເຊັນນະ. ປາດ ລົດພ່ວງ ລົດ 10 ລໍ້ແລ່ນສະບາຍໆນະ. ອັນນີ້ຄືກັນນີ້ ທີ່ເພິ່ນປູຢາງແລ້ວກໍໜາ ຢູ່ໄດ້ເປັນ 100 ປີພຸ້ນແຫຼະ. ເບິ່ງຄັກລະ ເບິ່ງນີ້ ປາດໂທ້ ເສັ້ນກໍງາມໆ ຂະໜາດເປັນຖະໜົນເກົ່າເດ້ນີ້ພີ່ນ້ອງ. ຖະໜົນໜ້າຊິຫຼາຍປີແລ້ວລະ ແຕ່ວ່າເສັ້ນກໍຍັງຢູ່ເນາະພີ່ນ້ອງ. ນີ້ແຫຼະຄວາມມາດຕະຖານອຸດສາຫະກຳຂອງປະເທດໄທ. ເວົ້າຜິດເວົ້າຖືກກໍຂໍໂທດຂໍອະໄພຫຼາຍໆ ພີ່ນ້ອງເອີຍ. ບ່າວກວ້າງກໍບໍ່ຄ່ອຍຮູ້ຂໍ້ມູນ ຫຼືວ່າບໍ່ຄ່ອຍຮູ້ກ່ຽວກັບຖະໜົນຫົນທາງປານໃດເນາະພີ່ນ້ອງ, ແຕ່ກໍຊິພະຍາຍາມຖ່າຍໃຫ້ FC ໄດ້ເຫັນແນ່ນອນພີ່ນ້ອງ. ຊ່ວງນີ້ບ່າວກວ້າງໄດ້ເດີນສາຍຢູ່ຕ່າງຈັງຫວັດພີ່ນ້ອງ, ໜ້າຊິຫຼາຍວັນຢູ່ດອກ, ອາດຊິໄດ້ເຫັນຫຼາຍຄລິບຢູ່ດອກພີ່ນ້ອງ. ເດີນທາງຈາກ